ຄິດໃຫຍ່ໃຫ້ເໜືອຄວາມຂາດແຄນນະ ພີ່ນ້ອງ. ທີ່ຈິງແລ້ວ ຄົນເຮົາເນາະ ເວລາເຮົາມັກຄິດຂາດແຄນນີ້ກໍເປັນອີກຄວາມຄິດໜຶ່ງທີ່ເອີ້ນວ່າເປັນຄວາມຄິດເລັກຄິດນ້ອຍ. ເພາະວ່າຄົນທີ່ມັກຄິດເລັກຄິດນ້ອຍເນີ້ຍ ຈະບໍ່ຄ່ອຍແນມເຫັນວ່າ ສັກກະຍະພາບທີ່ແທ້ຈິງຂອງຕົນເອງຄືອີ່ຫຍັງ. ເຂົາເຈົ້າຈະຫຼົງວ່າສິ່ງທີ່ເຂົາເຈົ້າມີຄວາມສຸກໃນຊົ່ວຄາວຫັ້ນເປັນສັກກະຍະພາບຂອງເຂົາເຈົ້າ. ຍົກຕົວຢ່າງ ຄົນທີ່ຄິດຂາດເນີ້ຍ ຄືໝາຍຄວາມວ່າ ບໍ່ແມ່ນຄິດຂາດ ແນມຂາດ ບໍ່ແມ່ນຈັ່ງຊັ້ນ ແຕ່ຄິດຂາດແຄນຫັ້ນນະເນາະ. ຄິດຂາດແຄນ ຄືໝາຍຄວາມວ່າ ຄົນແບບເນີ້ຍ ສ່ວນຫຼາຍເຂົາເຈົ້າຈະມັກເອົາຊະນະເນາະ ເພາະຕ້ອງຄິດວ່າຕົວເອງເໜືອຜູ້ອື່ນສະເໝີ ແລະ ຕ້ອງຢາກໃຫ້ຄົນອື່ນນະມາລຸມລ້ອມຕະຫຼອດເວລາ ໃຫ້ຄົນອື່ນຍົກຍ້ອງສະເໝີ. ຄືຕ້ອງເອົາຄວາມສຸກຂອງເຂົາຈະເກີດຈາກການທີ່ໃຫ້ຄົນອື່ນມາຄອນເຟີມວ່າເຂົາດີເນາະ. ແຕ່ເລິກໆແລ້ວ ມັນໂຫວ່ງ ມັນເປົ່າ ມັນໂຫວ່ງ ມັນເປົ່າ ມັນຈະເປັນແບບຈັ່ງຊັ້ນເນາະພີ່ນ້ອງ. ສະນັ້ນແລ້ວ ອັນໃດກໍຕາມ ຄຳວ່າຄິດໃຫຍ່ ຫຼື ປາຕິຫານການຄິດໃຫຍ່ຂອງແມ່ເພັງເນີ້ຍ ມັນຈະໝາຍເຖິງວ່າໃຫ້ເຮົານະຄິດເໜືອສິ່ງທີ່ເປັນອາລົມຂອງເຮົາ. ອາລົມແທ້ໆມັນບໍ່ແມ່ນຕົວຕົນຂອງເຮົາເນາະ, ອາລົມມັນບໍ່ແມ່ນຕົວຕົນຂອງເຮົາ, ຄວາມຄິດບາງຄັ້ງມັນຍັງບໍ່ແມ່ນຕົວຕົນຂອງເຮົາ, ຫຼາຍໆຢ່າງມັນບໍ່ແມ່ນຕົວຕົນຂອງເຮົາ. ສະນັ້ນແລ້ວ ເຮົາຕ້ອງຄິດໃຫ້ມັນເລິກ, ຄິດໃຫ້ມັນໃຫຍ່, ໃຫ້ມັນກວມພວກນີ້. ແລ້ວປາຕິຫານເກີດຂຶ້ນຄືຈັ່ງໃດ? ຖ້າສົມມຸດວ່າເຈົ້າຈະຄິດວ່າ ຄື ດຽວຍົກຕົວຢ່າງໃຫ້ເຂົ້າໃຈງ່າຍໆ ຄືເຈົ້າບໍ່ຕ້ອງໄປຖາມວ່າ ຄົນນັ້ນເຂົາຊິຮັກຂ້ອຍບໍ່? ຄົນນີ້ເຂົາຊິຮັກຂ້ອຍບໍ່? ແລ້ວຄົນອື່ນເຂົາຈະເວົ້າເຖິງຂ້ອຍແນວໃດ? ແລ້ວສັງຄົມເດ ເຂົາຊິວ່າຂ້ອຍຈັ່ງໃດ? ອັນນີ້ຄືສົມມຸດວ່າເຮົາຄິດຈັ່ງຊີ້, ແຕ່ຖ້າເຮົາຄິດໃຫຍ່ເໜືອນີ້ນະ ຄືເຮົາຈະຄິດວ່າເຮົາຮັກຕົວເອງແລ້ວບໍ່ ກ່ອນທີ່ຈະໃຫ້ຄົນອື່ນມາຮັກ? ກ່ອນທີ່ຈະຄົນອື່ນມາເວົ້າເລື່ອງດີໆໃຫ້ເຮົານີ້ ເຮົາເຄີຍເວົ້າເລື່ອງດີໃຫ້ຕົວເອງແລ້ວບໍ່? ແລ້ວໂຕເຮົາເອງນີ້ເຄີຍເຮັດໃນສິ່ງທີ່ມັນດີທີ່ຈະເຮັດໃຫ້ຕົວເອງສາມາດຊົມຕົວເອງດ້ວຍຄວາມຈິງໃຈໄດ້ບໍ່? ນັ້ນຄືສິ່ງທີ່ຄິດໃຫຍ່ ແລະ ມັນຈະເກີດມາເປັນປາຕິຫານ. ປາຕິຫານກໍຄື ຕໍ່ໃຫ້ບໍ່ມີໃຜເຫັນຄຸນຄ່າຂອງເຈົ້າ, ເຈົ້າກໍຈະເຫັນຄຸນຄ່າຂອງຕົວເອງ. ຕໍ່ໃຫ້ບໍ່ມີໃຜມາຊົມເຈົ້າ, ເຈົ້າກໍຈະຊົມຕົວເອງ. ບໍ່ແມ່ນຫຼົງຕົວເອງໃດ໋ພີ່ນ້ອງ, ແຕ່ມັນຈະເປັນການຄອນເຟີມສະເໝີວ່າ ເຮົາຕ້ອງມີຄວາມສຸກໄດ້ ແມ້ກະທັ່ງທີ່ບໍ່ໄດ້ມີຄວາມຊົມເຊີຍຈາກຜູ້ໃດ.